ຄືກັບສະບາຍດີເບີດທຸກຄົນ ແນ່ ກໍມາຢູ່ກັບ Channel Honey Burger ອີກແລ້ວ. ດຽວມື້ນີ້ເຮົາຊິມີພາລະກິດເນາະ ດຽວມື້ນີ້ເຮົາຊິໄປອັດສາຍໄຮໂດລິກກັນ ເພາະວ່າສາຍລົມໂຕເກົ່າເຮົາຫັ້ນມັນແຕກເນາະ ກໍເລີຍວ່າຊິໄປອັດໃໝ່. ແລະຕອນນີ້ເຮົາກໍເດີນທາງໄປພ້ອມກັບຄຸນພັນລະຍາສຸດສວຍ ແລ້ວກະຂີ້ຈົ່ມມັກຈົ່ມຫັ້ນນະ. ຕອນນີ້ເຮົາກໍຊິເດີນທາງໄປບ້ານເກີນພຸ້ນແຫຼະເນາະ ໄປພຸ້ນແຫຼະ ບ້ານເກີນພຸ້ນແຫຼະ ມັນມີບ່ອນດຽວເດ້ ເກີນພຸ້ນ. ດຽວເຮົາມາເບິ່ງກັນເລີຍວ່າ ມັນຊິມີຫຍັງເກີດຂຶ້ນກັນແດ່. ວ່າແລ້ວເຮົາກໍໄປກັນເລີຍ ເພາະວ່າຕອນນີ້ເມຍຈົ່ມໜັກແລ້ວວ່າແດດຮ້ອນ. ໄປໆ ໂກ້ ໂກ້. ເຮົາເລ່ນຂໍ້ຂັງໄຂ່ ຮະ ຂໍ້ຂັງໄຂ່ ຢ່າໃຫ້ໄຂ່ເຕັ້ນອອກ. ເອົາ ມັນຄືຂີ່ເໝົາທາງຄັກແທ້ນະ. ມັນເກີນວະ ມັນຄືເບຣກກັນຕີອັນນີ້ລະ ມັນມາແຕ່ໃສລົດນີ້ ຄຸນຕຳຫຼວດ ເປັນເພາະຄຸນຄົນດຽວເລີຍ ເຈົ້ານີ້ເຮັດໃຫ້ລົດຕິດເຈົ້ານີ້ນະ. ດຽວໆ ເຮົາຄ່ອຍໆໄປແບບສະຫງົບສະຫງຽມ ຕຽມໂຕ ຢ່າລັດເຮົາເດີ ໄປລະ. ບັດນີ້ລົມເອງຕິ ໜ້າຈະລົມເອງ ຄົນໄປເລັກ ໜ້າຈະລົ້ມເອງ ຂີ່ມາແລ້ວວູບບາດດຽວນະ ຢ້ານນະ. ເທື່ອກໍຫຼັບໃນ ສ່ວນຫຼາຍຢ້ານແມ່ນຫຼັບໃນ. ໂອເຄ ແລ້ວໃນທີ່ສຸດເນາະ ເຮົາກໍມາຮອດຮ້ານທີ່ຊິອັດສາຍໄຮໂດຣລິກກັນແລ້ວ. ແລ້ວກູຈະຈອດຕົງໃດວະເນຍ? ຈອດຕົງນີ້ກໍໄດ້. ໃຜວະ? ມັນນຸ່ງເສື້ອຂ້າງລົດຍົນຄັກແທ້. ອັນນີ້ນັ່ງຈອດປັນຕວດ. ໂອ້ ໄປເນາະ ເພາະວ່າທາງຮ້ານເຂົາເຈົ້າເນາະ ບໍ່ອະນຸຍາດໃຫ້ທຳການຖ່າຍວິດີໂອເນາະ. ສະນັ້ນເຮົາກໍເລີຍວ່າ ຂໍຈົບຄລິບກັນພຽງເທົ່ານີ້ເນາະ ໄວ້ຕິດຕາມກັນໃໝ່ຄລິບໜ້າເນາະ. ຄລິບນີ້ກໍບໍ່ມີຫຍັງຫຼາຍເນາະ ຖ່າຍລົງໄຮ້ສາລະໄປເລື້ອຍໆເນາະ. ຈັ່ງໃດກໍຢ່າຟ້າວຖິ້ມຟ້າວປະກັນເດີ ກົດຕິດຕາມກັນກ່ອນເນາະ. ກໍຂໍຂອບໃຈເນາະ ສຳລັບການຕິດຕາມຮັບຊົມຈົນຮອດທ້າຍຄລິບເນາະ. ໂອກາດໃໝ່ພົບກັນໜ້າກັບຄລິບຕໍ່ໄປ. ໂອ້ຍ ຂໍໂທດ ເວົ້າບໍ່ຖືກ. ໂອກາດໜ້າພົບກັນໃໝ່ກັບຄລິບຕໍ່